ສະບາຍດີ 大家好，欢迎来到澜沧语言中心的 HSK 课程。 ກ່ອນອື່ນກໍຂໍແນະນຳກ່ອນວ່າ ສູນພາສາລ້ານຊ້າງຂອງພວກເຮົາເນາະ ຕັ້ງຢູ່ບ້ານສີວິໄລ ເມືອງໄຊທານີ ນະຄອນຫຼວງວຽງຈັນເນາະ ໃກ້ກັບຫໍປະຊຸມແຫ່ງຊາດເນາະ ຢູ່ຮົ່ມທາງຕັດຈາກຫໍປະຊຸມໄປຍັງບ້ານຜາຂາວນັ້ນເອງເນາະທຸກຄົນ. ເຊິ່ງມື້ນີ້ເນາະ ຊິພາທຸກຄົນມາຮຽນບົດຮຽນທີ 1 ຂອງ HSK 3 ເຊິ່ງມີຫົວຂໍ້ທີ່ວ່າ 周末你有什么打算 ເນາະ ຄວາມໝາຍກໍຄືວ່າ ທ້າຍອາທິດນີ້ເຈົ້າມີແຜນອີ່ຫຍັງເນາະ. ເຊິ່ງວ່າກົງກັບມື້ນີ້ກໍເປັນວັນເສົາທີ່ຫຼາຍໆຄົນກໍມີແຜນຊິໄປທ່ອງທ່ຽວນັ້ນເອງ. ເຂົ້າມາເບິ່ງນຳກັນວ່າມັນຈະມີເນື້ອໃນ ແລະ ເນື້ອຫາແນວໃດກັນແດ່. ສະນັ້ນກ່ອນອື່ນພວກເຮົາມາເຂົ້າຢູ່ທີ່ບົດຮຽນສົນທະນາກັນກ່ອນເນາະ ແລະ ຈະພາທຸກຄົນມາເບິ່ງຢູ່ທີ່ບົດຄຳສັບເນາະ ຄຳສັບຕົວທີໜຶ່ງເນາະ 周末 周末 ແປວ່າທ້າຍອາທິດ 打算 打算 ແປວ່າວາງແຜນ 啊 啊 ເປັນຄຳສັບເສີມທ້າຍເນາະ. ຕໍ່ໄປ 跟 跟 ແປວ່າກັບ ແລະ 小刚 小丽 ແປວ່າຊື່ຂອງຄົນເນາະ ຊື່ 小刚 ກັບ 小丽 ນັ້ນເອງເນາະທຸກຄົນ. ຕໍ່ໄປພວກເຮົາໄປເບິ່ງຢູ່ທີ່ບົດສົນທະນານຳກັນເນາະ ວ່າເຂົາເຈົ້າເວົ້າເຖິງອີ່ຫຍັງເນາະ. ບົດສົນທະນາ 小丽 ເວົ້າວ່າ 周末你有什么打算？我早就想好了，请你吃饭、看电影、喝咖啡。请我？是啊，我已经找好饭馆了，电影票也买好了。我还没想好要不要跟你去呢。 ອັນນີ້ຈະເປັນການອ່ານຜ່ານໆໄປ ດຽວເຮົາມາອ່ານເທື່ອລະປະໂຫຍກ ແລ້ວກໍແປໄປນຳກັນເນາະທຸກຄົນ. ຕົວທີໜຶ່ງ 周末你有什么打算？ ທ້າຍອາທິດນີ້ເຈົ້າມີແຜນຫຍັງບໍ່? 我早就想好了，请你吃饭、看电影、喝咖啡。 ຂ້ອຍຄິດໄວ້ແຕ່ດົນແລ້ວເນາະ ຈະເຊີນເຈົ້າກິນເຂົ້າ ຈະລ້ຽງເຈົ້າກິນເຂົ້າ ເບິ່ງໜັງ ແລະ ດື່ມກາເຟ. 请我 ລ້ຽງຂ້ອຍຫວາ? 是啊，我已经找好饭馆了。 ແມ່ນແລ້ວ ຂ້ອຍຊອກຮ້ານອາຫານໄວ້ໄດ້ແຕ່ດົນແລ້ວ. 电影票也买好了。 ປີ້ຮູບເງົາ ຫຼືວ່າປີ້ໜັງກໍໄດ້ຊື້ໄວ້ແລ້ວເນາະ. 我还没想好要不要跟你去呢。 ແປວ່າ ຂ້ອຍຍັງບໍ່ທັນໄດ້ຄິດເທື່ອ ຫຼືວ່າບໍ່ທັນໄດ້ຕົກລົງເທື່ອວ່າຊິໄປກັບເຈົ້າຫຼືບໍ່ເນາະ. ອັນນີ້ກໍຈະເປັນບົດຮຽນທີໜຶ່ງນັ້ນເອງເນາະທຸກຄົນ. ຕໍ່ໄປພວກເຮົາມາຕໍ່ກັນຢູ່ທີ່ບົດຮຽນທີສອງ. ບົດຮຽນທີສອງເພິ່ນເວົ້າວ່າ 在家 ກໍຄືຢູ່ເຮືອນນັ້ນເອງ. ຕໍ່ໄປ 一直 一直 ແປວ່າເລື້ອຍໆ ຕະຫຼອດເນາະ ເປັນຄຳກຳມະຊ່ວຍເນາະ ທີ່ຊ່ວຍໃຫ້ບົ່ງບອກວ່າຄຳກຳມະນັ້ນໆ ຍັງຄົງດຳເນີນມາຕໍ່ເນື່ອງ ຫຼືວ່າຍັງຄົງດຳເນີນມາເລື້ອຍໆນັ້ນເອງ. ຕົວທີສອງ 游戏 游戏 ແປວ່າເກມ. ຕໍ່ໄປ 作业 作业 ແປວ່າວຽກບ້ານ. 着急 着急 ແປວ່າຮີບຟ້າວເນາະ ຫຼືວ່າເລັ່ງດ່ວນ ແລະ ສຸດທ້າຍ 复习 复习 ແປວ່າທວນຄືນ ຫຼືວ່າທົບທວນນັ້ນເອງເນາະທຸກຄົນ. ດຽວເຮົາມາເບິ່ງຢູ່ທີ່ບົດສົນທະນານຳກັນເນາະ ແມ່ກັບລູກຊາຍເນາະເວົ້າກັນ. 你一直玩电脑游戏，作业写完了吗？都写完了。明天不是有考试吗？你怎么一点也不着急？我早就复习好了。那也不能一直玩啊。 ເນາະ. ຕໍ່ໄປເຮົາມາແກະແຕ່ລະປະໂຫຍກໄປນຳກັນ. 你一直玩电脑游戏，作业写完了吗？ ເຈົ້າຄືຫຼິ້ນເກມຄອມພິວເຕີຢູ່ຕະຫຼອດແທ້ເນາະ ວຽກບ້ານຂຽນແລ້ວແລ້ວຫວາ? 都写完了 ຂຽນແລ້ວໝົດແລ້ວເນາະ. 明天不是有考试吗？ ມື້ອື່ນບໍ່ແມ່ນມີສອບເສັງບໍ? ເປັນຫຍັງເຈົ້າບໍ່ຟ້າວຈັກໜ້ອຍເລີຍເນາະ? 你怎么一点也不着急？ ເປັນຫຍັງເຈົ້າບໍ່ຟ້າວ ບໍ່ຟ້າວບໍ່ຟັງຈັກໜ້ອຍເລີຍເນາະ. ຕໍ່ໄປ 我早就复习好了 ຂ້ອຍທວນຄືນຮຽບຮ້ອຍແຕ່ດົນແລ້ວເນາະ. 那也不能一直玩啊 ຊັ້ນກໍຫຼິ້ນຕະຫຼອດແບບນີ້ບໍ່ໄດ້ຕິເນາະ. ແມ່ກໍເຕືອນລູກຊາຍນັ້ນເອງເນາະທຸກຄົນ. ແລະນີ້ກໍຈະເປັນບົດຮຽນທີສອງ. ຕໍ່ໄປພວກເຮົາມາເຂົ້າທີ່ບົດຮຽນທີສາມເນາະ 聊旅游计划ເນາະ ລົມເລື່ອງແຜນການທ່ອງທ່ຽວນັ້ນເອງ. ຄຳສັບໃໝ່ຢູ່ໃນດ້ານນີ້ເນາະ ກໍຄືຈະມີຄຳວ່າ 南方ກັບ北方ເນາະ ຈະມີ 南方ກັບ北方 ພາກເໜືອ ພາກໃຕ້ ແລະ ພາກເໜືອນັ້ນເອງເນາະ 南方ກັບ北方. ແນ່ນອນເມື່ອເຮົາເວົ້າເຖິງພາກເໜືອພາກໃຕ້ເນາະ ໃນການນຳໃຊ້ຂອງພວກເຮົາບໍ່ມີພຽງແຕ່ພາກເໜືອ ແລະ ພາກໃຕ້ເທົ່ານັ້ນ ແຕ່ເຮົາຍັງຈະມີພາກຕາເວັນອອກ ແລະ ພາກຕາເວັນຕົກ ແມ່ນບໍ່ເນາະ. ພາກຕາເວັນອອກເຮົາກໍຈະເວົ້າວ່າ 东方ເນາະ 东方 ໂອເຄ 东方ເນາະ ເຮົາກໍຈະຂຽນປະມານນີ້ເນາະ 汉字 东方 ແລະ ຕາເວັນຕົກເຮົາກໍວ່າ 西方ເນາະທຸກຄົນ 西方 ປະມານນີ້ເນາະ. ສະນັ້ນເຮົາກໍຈະເວົ້າແບບງ່າຍໆ ກໍຄືຈະເວົ້າວ່າ ເຮົາກໍຈະແບບງ່າຍໆ ກໍຄືຈະເວົ້າວ່າ 东西南北 ແມ່ນບໍ່? 东西南北 ຕາເວັນອອກຕາເວັນຕົກເນາະ ທຳນອງນີ້. ອັນນີ້ຈະເປັນຄຳເວົ້າເນາະ ວ່າເຂົາຈະໄປທ່ຽວຢູ່ທາງຕາເວັນອອກ ຫຼື ທາງທິດເໜືອທິດໃຕ້ເນາະ. ເຮົາມາເບິ່ງນຳກັນ. 小丽ກັບ小刚 下个月我去旅游，你能跟我一起去吗？我还没想好呢，你觉得哪儿最好玩？南方啊，我去年就是这个时候去的。南方太热了，北方好一些，不冷也不热。ຕໍ່ໄປມາເບິ່ງ 课文四 ຫຼືວ່າບົດຮຽນທີສີ່. ຄຳສັບ 面包 面包 ເຂົ້າຈີ່. 带 带 ຄຳວ່າ 带 ຕົວນີ້ສາມາດແປໄດ້ຢູ່ສອງຢ່າງເນາະທຸກຄົນ, ນັ້ນກໍຄືຖື ພົກພາ ຫຼືວ່າພາໄປເນາະ. ຖ້າໃຊ້ກັບວັດຖຸສິ່ງຂອງ ເຮົາຈະແປວ່າພາ ບໍ່ແມ່ນພາເນາະ ຖື ຫຼືວ່າພົກພາ. ສ່ວນຖ້າໃຊ້ກັບຄົນ ເຮົາກໍຈະໃຊ້ວ່າພາໄປເນາະ ຫຼືວ່າພາ. ຕົວຢ່າງ ຂ້ອຍພາເຈົ້າໄປໂຮງຮຽນ 我带你去学校 ຫຼືຂ້ອຍພົກພາກະເປົາເງິນ ຫຼືວ່າຖືກະເປົາເງິນ ກໍຈະວ່າ 我带钱包ເນາະ. ສະນັ້ນໃນເວລາແປພາສາລາວຈະແຕກຕ່າງກັນ. ຕໍ່ໄປ 地图 地图 ແມ່ນແຜນທີ່ ແລະ 搬 搬 ແປວ່າຍ້າຍເນາະ. ມາເບິ່ງບົດສົນທະນານຳກັນ. 水果、面包、茶都准备好了，我们还带什么？手机、电脑、地图一个也不能少。这些我昨天下午就准备好了，再多带几件衣服吧。我们不是去旅游，我们是去旅游，不是搬家，还是少带一些吧。ເນາະ ນັ້ນກໍຄືເປັນບົດສົນທະນາລະຫວ່າງ 小刚 ແລະ 小丽ເນາະ. 小刚ເວົ້າວ່າ 水果、面包、茶都准备好了，我们还带什么？ເນາະ ເພິ່ນເວົ້າວ່າ ໝາກໄມ້ ເຂົ້າຈີ່ ຊາ ລ້ວນແຕ່ກະກຽມດີແລ້ວເນາະ ພວກເຮົາຍັງຈະຖືຫຍັງອີກເນາະ. 手机、电脑、地图一个也不能少 ກໍຄືວ່າ ມືຖື ຄອມພິວເຕີ ແຜນທີ່ ຢ່າງໜຶ່ງກໍຂາດບໍ່ໄດ້ເນາະ. 这些我昨天下午就准备好了 ສິ່ງເຫຼົ່ານີ້ເນາະ ຂ້ອຍກະກຽມແລ້ວຕັ້ງແຕ່ມື້ວານນີ້ແລ້ວເນາະ. 再多带几件衣服吧 ຖືເຄື່ອງນຸ່ງໄປອີກຈັກຜືນບໍ່ເນາະ. 我们是去旅游，不是搬家，还是少带一些吧ເນາະ. 小刚ກໍຕອບໄປວ່າ ພວກເຮົາແມ່ນໄປທ່ອງທ່ຽວ ບໍ່ແມ່ນຍ້າຍເຮືອນເນາະ ຫຼືວ່າຍ້າຍບ້ານເນາະ. ສະນັ້ນ ຖືໄປຈັກໜ້ອຍກໍພໍແລ້ວເນາະ ຫຼືວ່າຖືໄປໜ້ອຍດຽວກໍພໍແລ້ວເນາະ ປະມານນີ້. ແລະນີ້ກໍຈະເປັນບົດຮຽນທີສີ່ທັງໝົດເນາະທຸກຄົນ. ແຕ່ຢູ່ໃນ HSK 3ເນາະ ມັນມີສິ່ງທີ່ໜ້າສົນໃຈຢ່າງໜຶ່ງ ນັ້ນແມ່ນຫຍັງ ເຮົາມາເບິ່ງນຳກັນ. ສິ່ງທີ່ໜ້າສົນໃຈທີ່ເບົາເວົ້ານັ້ນກໍຄື ໝາຍເຖິງຄຳສຸພາສິດທີ່ເພິ່ນວາງໄວ້ທາງຫຼັງຂອງ ທາງຫຼັງນີ້ເອງເນາະທຸກຄົນ. ນັ້ນກໍຄື ຢູ່ໃນບົດທີໜຶ່ງເພິ່ນເວົ້າວ່າ 不到长城非好汉 ຖ້າແປຕາມໂຕກໍຄືເວົ້າວ່າ ຖ້າໃຜບໍ່ຮອດກຳແພງເມືອງຈີນ ກໍບໍ່ແມ່ນຄົນທີ່ຫ້າວຫັນ ຫຼືວ່າບໍ່ແມ່ນວີລະບຸລຸດ ຫຼືວ່າບໍ່ແມ່ນຄົນທີ່ກ້າຫານນັ້ນເອງ. ແຕ່ຄວາມໝາຍຂອງແທ້ມັນຈະເປັນແນວນັ້ນແທ້ບໍ່? ພວກເຮົາມາຟັງນຳກັນ. 不到长城非好汉这句话里，非意思的是不是，好好汉的意思是很厉害的人，英雄的人。这句话的意思是，没有去过长城的人就不是英雄。常常用来比喻一种积极的精神，遇到困难要努力想办法克服，解决了问题，那就是好汉。 ເນາະ ທີ່ຈິງແລ້ວນັ້ນກໍຄື ຄຳວ່າ 不到长城非好汉 ໝາຍເຖິງຄົນທີ່ມີຈິດໃຈເຂັ້ມແຂງ ທີ່ບໍ່ວ່າຈະພົບພໍ້ອຸປະສັກຫຍັງ ຫຼືວ່າພົບເຫັນບັນຫາອີ່ຫຍັງ ກໍສາມາດໄປແກ້ໄຂ ຫຼືວ່າໄປສາມາດເອົາຊະນະສິ່ງຕ່າງໆນັ້ນໄດ້ນັ້ນເອງ. ແລະ ຖ້າວ່າຄລິບນີ້ເນາະ ເປັນບົດທີ່ໜ້າສົນໃຈ, ທຸກຄົນກໍຢ່າລືມກົດໄລ, ກົດແຊ ແລະ ກົດຕິດຕາມໄປໃຫ້ໝູ່ຂອງພວກເຮົາມາຮຽນນຳກັນ ແລະ ພວກເຮົາຈະມາຮຽນຕໍ່ໃນບົດທີສອງ. ສຳລັບມື້ນີ້ 再见。